ສະບາຍດີລູກຄ້າ ວັນນີ້ຈະມາຣີວິວຍິງເປົ້າໂຕຕິໂກເນາະ ເປົ້າພີ ໄລຍະປະມານ 40 ປາຍ 50 ແມັດນີ້ເນາະ ໄລຍະກໍໄກຢູ່ ຍັງບໍ່ໄດ້ຕັ້ງ ກຳລັງຊິຕັ້ງກ້ອງ. ມາຣີວິວຍິງເປົ້ານີ້ ໄລຍະປະມານ 30 ປາຍ 40 ປາຍ 50 ແມັດເນາະ ຍັງບໍ່ໄດ້ຕັ້ງກ້ອງເທື່ອ. ມາຣີວິວໂຕນີ້ແມ່ນໂຕທີ່ກໍ່ກ້ອງອັນດິສຄັຟເວີຣີເນາະ ກ້ອງດິສຄັຟເວີຣີ ແລ້ວກໍກ້ອງດິສຄັຟເວີຣີ ກ້ອງດິສຄັຟເວີຣີກໍທາງອາລູເນາະ ທາງອາລູກໍໜ້າຈະແມ່ນອັນ ໂຕນີ້ຈະແມ່ນ ໜ້າຈະແມ່ນ 4.5 ເນາະ. ນ້ຳໜັກປະມານ 3 ໂລເນາະ 3 ໂລປາຍນີ້ນະ. ດຽວຊິລອງຍິງເປົ້າເບິ່ງ ບໍ່ມີອັນຄົນຈັບກ້ອງ ຊິລອງຍິງເບິ່ງ ຖ່າຍມອຍເບິ່ງ. ຖ້າຄົນໃດທີ່ສົນໃຈກໍຕິດຕໍ່ໄດ້ເດີ ມີຫຼາຍລຸ້ນຫຼາຍລາຄາຢູ່ ມີຕັ້ງແຕ່ລາຄາ 5 ລ້ານຫາ 15 ລ້ານ ໂຕ 50 ປາຍລ້ານກໍມີ. ຊິລອງຍິງ ໄດ້ຕັ້ງກ້ອງ. ຖືກໄປລອງເບິ່ງຊ້າຍເນາະ. ອັນນີ້ປະມານ 10 ປາຍນັດເດ້. ໂຕນີ້ອັນບໍ່ໄດ້ໃສ່ໂມ່ເດີ ໃສ່ແຕ່ລູກດຽວ ໃສ່ ດຽວຍິງສອງນັດ ອີກສາມນັດ ແລ້ວກໍເຂົ້າໄປເບິ່ງ ເບິ່ງໝໍ້. ອີກນັດໜຶ່ງ. ນີ້ນັດໜຶ່ງ. ໂອເຄລະ ເຖິງລະ. ໃຜທີ່ສົນໃຈຕິດຕໍ່ເດີ ຖືກດີ. ຍິງລູກອັນເບີ 2. ດຽວຈະໄປເບິ່ງເປົ້າ ເຖິງບໍ່? ເບິ່ງໄລຍະປະມານ ອັນ ທີ່ປະມານ 40 ປາຍ 50 ນີ້ ເຖິງ. ເມື່ອກີ້ອັນລອງຕົວນີ້ ລອງຜິດແລ້ວກໍຖືກແລ້ວກໍມາຍິງກັນ ມາຍິງຮູນີ້ແລ້ວກໍຮູນີ້ ແລ້ວກໍນີ້ນະ ແລ້ວກໍບັດນີ້ ກໍບັດນີ້ຍິງຖືກເມື່ອກີ້ ແຕ່ບັດນີ້ມັນ ເຮົາຍິງສັ້ນແລ້ວກໍມັນຖືກໜ້ອຍໜຶ່ງ. ສ່ຳນີ້ກໍຖືກເນາະ ເປົ້າກໍສ່ຳນິ້ວໂປ້ນີ້. ໂຕແຮງເອົາໄປຍິງນົກ ຍິງອັນ ອີ່ຫຍັງນະ ຕົວກະຮອກອີ່ຫຍັງ. ໃຜທີ່ສົນໃຈກໍຕິດຕໍ່ໄດ້. ຕົວນີ້ສ່ວນຫຼາຍຈະຖືກດີນະ ຕົວນີ້ ສ່ວນຫຼາຍນີ້ເອົາມາຍິງເປົ້າຖືກ ຖືກດີ. ຖ້າແມ່ນໂຕຖັງຄາບອນນີ້ແຮງດີນະ ຕົວນີ້. ຕົວນີ້ເປັນຖັງອາລູ ແລ້ວກໍມັນຈະໜັກໜ້ອຍໜຶ່ງ. ແຕ່ວ່າກໍເບົາ ມັນໜັກເທົ່າໂຕອັນ K2 ກັບໂຕ MC ເນາະ. ໂຕນີ້ຈະເບົາກວ່າ. ລູກຄ້າຄົນໃດທີ່ສົນໃຈກໍຕິດຕໍ່ໄດ້ເດີ ມີເຄື່ອງມີພ້ອມສົ່ງ.